ສຳລັບສ່ວນຕົວຂອງນ້ອງເອງເນາະ ທີ່ວ່າເອື້ອຍເພິ່ນໄດ້ຖາມມາວ່າເນາະ ກໍຈະມີຢູ່ທີ່ສາມຫົວຂໍ້ເນາະ. ຫົວຂໍ້ທີແລກກໍຄື ເປັນຫຍັງນ້ອງຈຶ່ງເຂົ້າມາຮຽນເທຣດແພລດຟອມຂອງ BX Trade ເນາະ. ແລ້ວຫົວຂໍ້ທີສອງກໍຄື ຂໍ້ເສຍຂອງມັນມີຫຍັງແດ່, ຂໍ້ທີສາມກໍຄື ຂໍ້ດີຂອງມັນມີຫຍັງແດ່. ດຽວເຮົາຈະໄລ່ຕອບແຕ່ລະຫົວຂໍ້ ແຕ່ລະຫົວຂໍ້ໃຫ້ເອື້ອຍເພິ່ນໄດ້ ແລ້ວກໍຕອບໃຫ້ທຸກຄົນເນຍໄດ້ຟັງໄປນຳກັນເນາະ. ສຳລັບສ່ວນຕົວຂອງນ້ອງເອງເນາະ ສຳລັບເປັນຫຍັງຄືຈຶ່ງເລືອກຮຽນເທຣດແພລດຟອມຂອງ BX Trade ເນາະ. ກ່ອນອື່ນເຮົາຕ້ອງເຂົ້າໃຈກ່ອນວ່າ ແພລດຟອມຂອງ BX Trade ເນຍ ເປັນແພລດຟອມໜຶ່ງທີ່ວ່າເຮົາເນຍສາມາດທຳຄວາມເຂົ້າໃຈຈາກມັນເນຍໄດ້ຄ່ອນຂ້າງວ່າຈະງ່າຍເລີຍ ແລ້ວກໍເປັນແພລດຟອມໜຶ່ງທີ່ວ່າສາມາດຕອບໂຈດໃຫ້ກັບເຮົາເນຍໄດ້ເຊັ່ນດຽວກັນ. ສຳລັບສ່ວນຕົວຂອງນ້ອງນີ້ ສຳລັບເປັນຫຍັງຈຶ່ງເລືອກເທຣດແພລດຟອມຕົວນີ້ ກໍຊິປະມານນີ້ເນາະ. ຕົວນີ້ລະ ແລະຈະມີຂໍ້ເສຍຂອງມັນກໍຄື ເຮົາຕ້ອງເຂົ້າໃຈເລີຍວ່າແພລດຟອມຂອງ BX Trade ເນຍ ຄວາມສ່ຽງມັນເນຍຄ່ອນຂ້າງວ່າຈະສູງເລີຍ ແຕ່ວ່າຜົນລັບທີ່ວ່າຕອບແທນມາກໍສູງເຊັ່ນດຽວກັນ. ແລ້ວມັນກໍຈະມີຂໍ້ດີຂອງມັນເນາະ ກໍຄືສຳລັບໃນເລື່ອງຂອງຂໍ້ດີຂອງມັນເນຍ ກໍຈະມີຫຼາຍເລີຍ. ຍົກຕົວຢ່າງໜຶ່ງສອງອັນເນາະ ກໍຄືການເຕີມຖອນ ບໍ່ວ່າຈະເຕີມພາຍນອກ ຫຼືວ່າພາຍໃນ ກໍຄ່ອນຂ້າງທີ່ວ່າຈະຕອບໂຈດເລີຍ. ສຳລັບສ່ວນຕົວຂອງນ້ອງເອງກໍຄ່ອນຂ້າງວ່າຈະໄວເລີຍ. ເຮົາຈະເຕີມຖອນຜ່ານຈາກ Binance ຫຼືວ່າຫຍັງຕ່າງໆ ເພາະວ່າຕອນນີ້ເນຍ ແພລດຟອມຂອງ BX Trade ກໍໄດ້ອັບເດດມາເລື້ອຍໆເນາະ ອີ່ຫຍັງຕ່າງໆເຂົ້າມາ ກໍຂໍ້ດີກໍຫຼາຍແນວ ບໍ່ວ່າຈະເປັນກຣາຟເທຣດກໍມີຫຼາຍແຮງເນາະ ເຮົາກໍສາມາດເລືອກເທຣດອີ່ຫຍັງຕ່າງໆ ບໍ່ວ່າຈະເປັນເທັກນິກອີ່ຫຍັງຕ່າງໆ ເຮົາກໍສາມາດເລືອກ ເພາະວ່າແພລດຟອມ BX Trade ເນຍມີຫຼາກຫຼາຍເລີຍ ໃຫ້ເຮົາເນຍສາມາດເລືອກໃຊ້ ແລ້ວກໍເລືອກເທຣດໄດ້ເນາະ. ສຳລັບສ່ວນຕົວຂອງນ້ອງເອງກໍຊິປະມານນີ້ເນາະ ທີ່ວ່າຫົວຂໍ້ສາມຫົວຂໍ້ທີ່ວ່າເອື້ອຍເພິ່ນໄດ້ຖາມມາວ່າເນາະ. ສຳລັບຄລິບນີ້ກໍຊິປະມານນີ້ເນາະ.